ໄປໂຮງໝໍເມື່ອກີ້ນີ້. ແມ່ນບໍ່? ແມ່ນ. ເອົ້າເນາະ ເຂົາວ່າໄປຍັງວ່າຊິໄດ້ໄປສົ່ງເນາະ ບໍ່ໄດ້ຈັກແດ່ນະ. ເພິ່ນໄປກັບແມ່ສອງຄົນ. ເອີ ຢູ່ນີ້ລະວະ? ແມ່ນ ໄປສັກຢາໃນມັນເດືອ. ຊິໄດ້ເນາະ ຍັງບໍ່ດີບໍ່ເຊົາ. ແມ່ນ. ນີ້ແຫຼະ ເພິ່ນເວົ້າຢູ່ບໍ່ອາການ? ໄຂ້ຄູ່ມື້. ເປັນໄຂ້ແມ່ນບໍ່? ແມ່ນ. ເປັນເບິ່ງຄ່ຳມາລະໄຂ້. ຄ່ຳມາລະໄຂ້ຕິ? ແມ່ນ. ເພິ່ນປີດຢາແລ້ວເປັນອີກເນາະ? ແມ່ນ. ເດີ ຕ້ອງໄປເຕີມເນາະ ໄປສັກເອົາຫັ້ນແຫຼະ ມັນຈັ່ງລົງໄວ. ກິນແຕ່ເມື່ອຈະກິນນະ. ບໍ່ໄດ້ດອກກິນນະ. ກິນແລ້ວກໍຊ່ວງຈັກໜ້ອຍກໍມາອີກ. ແມ່ນຢູ່ໃດ໋ ເບິດພິດຢາ ມັນກິນມັນບໍ່ໄດ້ແຮງຊ່ຳສັກໃດເນາະ. ແມ່ນ. ມັນບໍ່ໄດ້ແຮງຊ່ຳສັກ. FC ທຸກໆທ່ານເນາະ ຄັບ ທັກທາຍສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ ເນາະ. ມື້ນີ້ບໍ່ ຈິດເອງກະເອົາອັນນີ້ພີ່ນ້ອງເອີຍ ໂອ້ ໜັກເຕີບໜຶ່ງເນາະ ອັນນີ້ ຢາແນວ ຢາແນວພີ່ນ້ອງເອີຍ ເອົາຢາແນວມາໃຫ້ກັບທາງ ອັນນ່າ ນ້ອງຊາຍຫຼ້າເພິ່ນ. ອຶບ ເອີ ໂຕ ຫຼາຍເຕີບ ໜັກເນາະ. ດຽວຊິໄປເບິ່ງຢູ່ເຮືອນພຸ້ນແຫຼະ ເຮືອນນ້ອງເພິ່ນພຸ້ນແຫຼະ. ຄືຊິບໍ່ມີຜູ້ໃດຢູ່ຫັ້ນນີ້ເນາະ ເຮືອນນ້ອງເພິ່ນ. ຄືເຫັນນ້ອງເພິ່ນຂັບລົດອອກໄປນອກ ຊ້ອນກັນກັບທາງຕາແມ່ ຄືສັກຄືໃສ່ຢາບໍ່ເນາະ ຫຼືວ່າຈັ່ງໃດ. ນີ້ເດ້ ເຮືອນຊານລານແປ້ນ ກະຊິປະມານນີ້ແຫຼະພີ່ນ້ອງເອີຍເນາະ. ເບິ່ງແດ່ ສວຍງາມເລີຍ. ສີທາໃສ່ສີດຽວກັນນີ້ ອູ້ຍເນາະ ຄັກປານຫຍັງເດ້ນີ້ພີ່ນ້ອງເອີຍເນາະ ງາມເດ້ ເປັນສີດຽວກັນ. ຮຶບ ໂອ້ຍ ໜັກ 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 ໜັກເນາະ ຈົມພີ່ນ້ອງເອີຍເນາະ ໜັກຈົມ ອັນນີ້ນະ ໜັກຈົມ. ໂອ້ຍ ມານັ່ງຄຸຍກັບ FC ກ່ອນ. ບັນຍາກາດມັນບ່ອຍໆເດ້ພີ່ນ້ອງເອີຍເນາະ ບັນຍາກາດກໍໄດ້ ໂອ້ຍ ເປັນຕາຢາກນອນເນາະ. ເຮັດແລ້ວບໍ່? ເຮັດຫຍັງກໍອັນນະ? ເດີນທໍ່ນ້ຳ ເດີນທໍ່ນ້ຳເຮືອນນ້ອງຈ້ອຍ. ແມ່ນ. ເອີ ເພິ່ນວ່າເພິ່ນບໍ່ຢູ່. ເອີ ເພິ່ນໄປໂຮງໝໍລະ. ຮະ? ເພິ່ນໄປໂຮງໝໍ. ເອົ້າ ບໍ່ເຫັນວ່າຫຍັງ. ເອີ ເອົາ ສະບາຍດີ ສະບາຍດີ ສະບາຍດີ. ເອີ ເພິ່ນໄປໂຮງໝໍເມື່ອກີ້ນີ້. ແມ່ນບໍ່? ແມ່ນ. ເອົ້າເນາະ ເຂົາວ່າໄປຍັງວ່າຊິໄດ້ໄປສົ່ງເນາະ ບໍ່ໄດ້ຈັກແດ່ນະ. ເພິ່ນໄປກັບແມ່ສອງຄົນ. ເອີ ຢູ່ນີ້ລະວະ? ແມ່ນ ໄປສັກຢາໃນມັນເດືອ. ຊິໄດ້ເນາະ ຍັງບໍ່ດີບໍ່ເຊົາ. ແມ່ນ. ນີ້ແຫຼະ ເພິ່ນເວົ້າຢູ່ບໍ່ອາການ? ໄຂ້ຄູ່ມື້. ເປັນໄຂ້ແມ່ນບໍ່? ແມ່ນ. ເປັນເບິ່ງຄ່ຳມາລະໄຂ້. ຄ່ຳມາລະໄຂ້ຕິ? ແມ່ນ. ເພິ່ນປີດຢາແລ້ວເປັນອີກເນາະ? ແມ່ນ. ເປັນຫຼາຍມື້ແລ້ວເດ້. ເອີ ພີ່ນ້ອງເອີຍເນາະ ຊິແຫຼະ ຈັ່ງວ່າບໍ່ໄດ້ເຫັນທາງນ້ອງເພິ່ນເຮັດວຽກເຮັດງານປານໃດຊ່ວງນີ້ ເພາະວ່າໜຶ່ງມາຄືບໍ່ສະບາຍເນາະ. ແມ່ນ. ໂອ້ ຫາບໍ່ຈັກໄດ້ຄິດວ່າ ເອີ ພາກັນໄປເລັກໆນ້ອຍໆນະ ຄິດວ່າ ນີ້ເດ້ ເອົາຢາແນວເນາະ ຢາແນວ ແນວມາໃຫ້ເພິ່ນ ຢາແນວມາໃຫ້ນີ້ເດ້. ເພິ່ນຫາກໍໄປມື້ກີ້ນີ້ບໍ່? ເອີ ແມ່ນຢູ່ ອ້າຍກໍຄິດວ່າໄປຫຍັງກໍ ມີວຽກເລັກໆນ້ອຍໆວ່າຊັ້ນ ພາກັນໄປ ເອື້ອຍ ໂອ້ຍ ເພິ່ນໄປໂຮງໝໍຊັ້ນເນາະ. ແມ່ນ. ໄປກັບທາງແມ່ສອງຄົນ ກໍຄືໃຊ້ຢາເນາະ. ໂດຍ. ບໍ່ເຊົາເທື່ອໄດ້ກິນຢາກະ ບໍ່ ສ່ວນມາກນະ ຄືວ່ານີ້ ຄັນເຮົາເປັນໄຂ້ແລ້ວນະ ເຮົາຕ້ອງສັກໂລດ. ແຕ່ວ່າມາກິນນະ ມັນພໍແຕ່ບັນເທົາ ຫຼືວ່າຊ້ຳບໍ່ນຳ ມັນບໍ່ ອັນນັ້ນຊ້ຳແລ້ວເນາະ ບໍ່ລົງຊ້ຳເນາະ. ມີແຕ່ສັກເອົາ ຄັນວ່າເຮົາເປັນແລ້ວ ຄ່ຳໆມາເອົາໂລດ. ຄ່ຳມາເອົາໂລດ ມີແຕ່ສັກ. ເພິ່ນກໍເວົ້າຢູ່ວ່າເປັນໄຂ້ແບບໃດນີ້? ຈັກ ເຮົາກໍບໍ່ໄດ້ເບິ່ງ. ເອີ ແຕ່ເຫັນເພິ່ນວ່າເປັນໄຂ້. ເອີ ຫຼາຍມື້ແລ້ວ ເຫັນເພິ່ນຍ່າງຢູ່. ເພິ່ນບໍ່ໄດ້ວ່າໜາວສັ່ນ ບໍ່ ເພິ່ນລຸກຍ່າງຢູ່. ແຕ່ມື້ນີ້ຄືຊິໜັກເຕີບແລ້ວ ຈັ່ງໄປໂຮງໝໍ. ໂອ້ ໜ້າແດງ ເຫັນຢູ່ໜ້າແດງ. ມັນບໍ່ໄຫວແລ້ວ ກໍບໍ່ໄຫວແລ້ວຈັ່ງໄປ. ການບໍ່ໄຫວເນາະ ບໍ່ໄຫວຈັ່ງໄປວ່າຊັ້ນ ພີ່ນ້ອງເອີຍ ເນາະ. ພໍດີແລ້ວກໍເພື່ອນ້ອງເພິ່ນເຊົາເນາະ ເພື່ອເພິ່ນຫາຍດີ ພໍຊິໃຫ້ເພິ່ນນີ້ໄດ້ທາຢາແນວທາເນາະ ມັນຈັ່ງສຳເລັດໄປ. ມີແຕ່ມົດແຕ່ແມງ ມີແຕ່ມົດເດ້ນີ້ ແມ່ນ ມີແຕ່ມົດເຂົ້າເດ້ນີ້. ນີ້ໄຄເດ້ ເຮົາເອົາມາຖົມແຫຼະ ພີ່ນ້ອງເອີຍເນາະ. ໂດຍ. ເຮົາເອົາມາຖົມມາເປິຮຽບຮ້ອຍແລ້ວ ມັນກໍຄືຊິ ໜຶ່ງ ຄືມັນເຮັດໃຫ້ເຮືອນເຮົາສະອາດ ສອງມາກໍຊິບໍ່ມີມົດມີຫຍັງແດ່. ເທົ່ານີ້ກ່ອນນະ ພີ່ນ້ອງເດີ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ຖົງ ພີ່ນ້ອງເອີຍເນາະ. ໂດຍ. 11 ແມ່ນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ 10 ຖົງແລ້ວຫວາ. ເອີຍ ຄືຫຼາຍແທ້ຫວາເນາະ. ແມ່ນບໍ່? ແມ່ນ ແມ່ນລະ 10. ຄິດວ່າສຽງລົດນ້ອງເພິ່ນນະເນາະ. ບໍ່ ເພິ່ນຫາໄປ 10 ຖົງ ພີ່ນ້ອງເອີຍເນາະ. ເອົາມາໃຫ້ກັບອັນນ່າທາງນ້ອງເພິ່ນໃສ່ເບິ່ງກ່ອນເນາະ. ໂດຍ. ພໍຫຼືບໍ່ພໍຈັ່ງໃດກໍຈັ່ງວ່າກັນເນາະ. ໂດຍ. ເບິ່ງນີ້ກໍຄືຊິເລິກເຕີບໄດ້ຮ່ອງຂອງເພິ່ນນີ້ເນາະ. ແມ່ນ ພໍສົມຄວນຢູ່. ຈັ່ງໃດນະ? ໄປຊື້ຂອງ ຊື້ຂອງງົວຢູ່ໃສ? ໂອ້ ຫັ້ນໃກ້ໆນີ້. ມີບໍ່ນີ້? ມີ ມີຢູ່ຕົວນ້ອຍ ຕົວໃຫຍ່ແລ້ວພາກັນໄປເລາະຫາກັບນ້ອງຈ້ອຍເຊົ້ານີ້ຈະຕົວ. ໂດຍ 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 ເອົາ ເອົາ ຊັ້ນພີ່ນ້ອງເອີຍ ໃນເລື່ອງຂອງທາງນ້ອງໄຊລານີ້ຄືຍັງບໍ່ດີບໍ່ໄຄພີ່ນ້ອງເນາະ ຍັງໄປຫາແພດຫາໝໍຢູ່. ໂດຍ. ອັນນີ້ຄືເຈົ້າກັບເມຍເດ້ສະ ເປັນຈັ່ງໃດຊຸມື້ນີ້? ມີແຜນການແນວໃດ? ທາງຄືຜູ້ໃຫຍ່ເພິ່ນໃຫ້ງົບມາ ໃຫ້ນ້ອງລີເປີດຮ້ານ. ງົບນີ້ຄືໃນເລື່ອງຮ້ານນີ້ ຮ້ານແບບໃດຮ້ານນີ້? ຮ້ານເພິ່ນວ່າຢາກຂາຍເຝີ ຂາຍເຝີ ຂາຍນ້ຳປັ່ນ. ເຮົາຊິປຸກແບບໃດ? ອັນນີ້ເຮົາກໍຍັງບໍ່ຮູ້ຄືກັນ. ແມ່ນ ຕ້ອງພໍເພິ່ນ ຂ່າວໆໄດ້ຍິນວ່າເພິ່ນຊິເກາະອອກທາງໜ້າບໍ? ເກາະບໍ? ເກາະຕໍ່ຈາກເຮືອນນະ? ໂດຍ. ຮ້ານຫຍັງເກາະ? ຮ້ານຂາຍເຝີ. ຮ້ານຂາຍເຝີ ຂາຍເຝີ ຂາຍຂະໜົມ ນີ້ແຫຼະ ຫາວຽກໃຫ້ເພິ່ນ. ຫາວຽກເນາະ ແມ່ນໄດ້ ໃຄຢູ່ເດ້ພີ່ນ້ອງ ໃຄບໍ່ມີເນາະ. ໂດຍ. ກໍຖືວ່າຕ້ອງເຮັດຈັກຊິໄດ້ສັກໜ້ອຍເນາະ ຖ້າມາເກາະມາຊ່ຳຕົວໜ້າເຮືອນເຊຍນຳບໍ່ ຈິດວ່າສອງສີ່ເອົາຈັກເນາະ ເອົາໄປເນາະ. ນີ້ຄືຜູ້ໃຫຍ່ເພິ່ນແມ່ນບໍ່? ໂດຍ ຜູ້ໃຫຍ່ເພິ່ນຊື້ເຄື່ອງໃຫ້. ຊື້ເຄື່ອງຫຍັງ? ຄືໝໍ້ ຊື້ຖັງນ້ຳແຂງ. ແຕ່ປະເພດພວກອັນນ່າ ສັງກະສີ ພວກໄມ້ພວກຕອກນີ້ ມີ ຍັງບໍ່ໄດ້ມີແມ່ນບໍ່? ໂດຍ ຍັງບໍ່ມີ. ມີແຕ່ເອົາແບບກຽມຂອງໄວ້ກ່ອນ. ໂດຍ. ຮ້ານບໍ່ທັນແລ້ວກໍຢ່າມັນເນາະ. ໂດຍ. ເຮົາມີເຄື່ອງແລ້ວເດ້ວ່າຊັ້ນນະນະ. ໂອ້ ໂຕ ໃຄຢູ່ດອກ ຄັນວ່າເຮົາມີອຸປະກອນ ຊ່າງເພິ່ນເຮັດປຸບປັບປຸບປັບປຸບປັບດອກ ຊ່າງເຮົາເອງເນາະ. ໂດຍ. ແຕ່ວ່າເພິ່ນເວົ້າວ່າຊິເກາະອອກມາຢູ່ຕົວໜ້າເຮືອນນັ້ນ. ແມ່ນ. ເອົາຊະພີ່ນ້ອງເອີຍເນາະ ມີຮ້ານຫຍັງແດ່? ມີຊິຂາຍຫຍັງແດ່ໃນຄວາມຄິດນະ? ຂາຍເຝີ. ຂາຍເຝີ. ເອົາ ຂາຍຂະໜົມ. ຂະໜົມເນາະ. ເຮີ້ຍ ເບິ່ງ ເອົາງ່າຍໆກໍຄືເບິ່ງຕາມງົບ. ຕາມງົບເນາະ. ແມ່ນ ແຕ່ຖ້າສົມມຸດວ່າງົບເຮົາມີຫຼາຍແດ່ ກໍຢາກຂາຍຫຼາຍອັນຫຼາຍແນວຢູ່. ເວົ້າໄປຊັ້ນກໍຄືບໍ່ຈິດຫັ້ນແຫຼະພີ່ນ້ອງເອີຍເນາະ. ອັນວ່າຢາກໄດ້ອັນນັ້ນແດ່ອັນນີ້ແດ່ເນາະ ບັດ ແມ່ນ ຄວາມເປັນຈິງນັ້ນແຫຼະ ໂອ້ຍ ເງິນເນາະ. ແມ່ນ ງົບເຮົາບໍ່ເຖິງ. ແມ່ນ ເງິນເຮົາ ເງິນທຶນເຮົານະ ມັນບໍ່ມີ ມັນບໍ່ພໍ ມັນພໍແຕ່ອັນດຽວນະ ໃນເທື່ອທີນະ. ໂດຍ. ນັ້ນແຫຼະຊັ້ນ ຈັ່ງວ່າ ໂອ້ ໃນໃຈກໍຢາກຂາຍຫຼາຍໆຢ່າງຢູ່ເນາະ. ແມ່ນ. ເຮົາເຮັດຮ້ານ ເຮົາເຮັດປຸບຂຶ້ນແລ້ວ ມັນກໍໂອເຄຢູ່ໄດ້ລະ. ເຄີຍໄປເຮັດບໍ່ ຮ້ານເຝີ ຮ້ານອັນນີ້? ຍັງ ບໍ່ເຄີຍ ຫາກໄດ້ຍິນທາງນ້ອງວີເພິ່ນຈົ່ມຢາກເຮັດ ເພາະວ່າຕອນນັ້ນກະຊື້ອີຫຍັງ ເຄື່ອງປັ່ນນ້ຳປັ່ນມາ ເພິ່ນວ່າຊິເອົາໄປຂາຍນ້ຳປັ່ນ ແຕ່ພໍດີເງິນບໍ່ພໍ ໄດ້ແຕ່ເຄື່ອງ. ໄດ້ແຕ່ເຄື່ອງ. ແມ່ນ. ແຕ່ອຸປະກອນຮ້ານນີ້ຍັງບໍ່ມີ. ຍັງ. ກໍເລີຍໂຈະກ່ອນ. ໂດຍ. ຖັງນ້ຳແຂງຍັງບໍ່ທັນມີ. ໂດຍ. ຢາກໄດ້ເນາະ ຢາກໄດ້ວ່າຊັ້ນ ເພາະວ່າຢາກໄດ້ພີ່ນ້ອງເອີຍເນາະ. ທາງຜູ້ໃຫຍ່ເພິ່ນແຈ້ງມາແລ້ວວ່າເພິ່ນວ່າຊິຊື້ໃຫ້. ອັນນ່າ ຖັງນັ້ນບໍ່? ຖັງນ້ຳແຂງ ແລ້ວກະໝໍ້ຕົ້ມເຝີ ອຸປະກອນທັງເຝີ ເພິ່ນວ່າເພິ່ນຊິລົງທຶນໃຫ້. ອັນນີ້ຄືເຮົາສ້າງອາຊີບໃຫ້ກັບທາງນ້ອງໆເພິ່ນໄດ້ເນາະ. ລອງເບິ່ງຊະພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດ. ໂດຍ. ໃນເລື່ອງຂອງທາງຮ້ານຄ້າຮ້ານຂາຍເນາະ. ຄິດວ່າໄປ ເຄີຍຜ່ານມາຈຸດກ່ອນໃນເລື່ອງຮ້ານ ຍັງບໍ່ເຄີຍ. ໂດຍ. ຕ້ອງລອງຜິດລອງຖືກມາຄືກັນນີ້ເນາະ. ໂດຍ. ລອງເບິ່ງຊະພີ່ນ້ອງເນາະ. ມີແຕ່ຄວາມໃຝ່ຝັນຢາກເຮັດຊື່ໆ ແຕ່ກໍຍັງບໍ່ມີໂອກາດໄດ້ເຮັດ. ລອງເບິ່ງສູດກ່ອນນະວ່າຊັ້ນເນາະ. ເຄີຍກິນຢູ່ນະວ່າຊັ້ນໄດ໋ເນາະ. ເອົາ ລອງເບິ່ງຊັ້ນເນາະ ລອງເບິ່ງ ລອງເບິ່ງເນາະ. ດຽວຊິມາກາຣັນຕີຊິມໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ. ໂດຍ. ນັ້ນແຫຼະຊັ້ນ ກໍຖືວ່າດີເດ້ທີ່ມີຜູ້ໃຫຍ່ເພິ່ນຍັງຄິດ ແມ່ນໆ ຍັງຄິດເຫັນຢູ່. ໂດຍ. ດີໃຈຫັ້ນແຫຼະ. ຜູ້ໃຫຍ່ເພິ່ນຄິດເຫັນຢູ່ເດ້ພີ່ນ້ອງເອີຍເນາະ. ເຖິງໃນເລື່ອງນ້ອງໆເພິ່ນເນາະ ອາດຊິມີເຮືອນມີຊານໄປເບິດແລ້ວ ແຕ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນວ່າ ເອົ້າ ອັນນີ້ກໍຈະເປັນໃນສ່ວນຂອງທາງນ້ອງໆເພິ່ນ ເປັນເຮືອນຊານນຳແປ້ນ ນ້ອງເພິ່ນອາດຊິບໍ່ໄດ້ມີຄືໝູ່ ແຕ່ວ່າ ເອົາ ຢູ່ໄປນຳພໍ່ນຳແມ່ໄປກ່ອນເນາະ. ໂດຍ. ກະບັດນີ້ເພິ່ນຊິມີອາຊີບແລ້ວກະມີແຕ່ພະຍາຍາມຫັ້ນແຫຼະບັດນີ້ເນາະ. ໂດຍ. ພະຍາຍາມ ແຕ່ວ່າເຄື່ອງປະເພດພວກອັນນ່າ ເຮັດເຝີເຮົານີ້ຄົບເບິດແລ້ວບໍ່? ກະໃນຄວາມຄິດ ຍັງ. ມີແຕ່ວ່າເພິ່ນໃຫ້ງົບນຳເຮົານີ້ໄວ້ຊື້ໝວກ ເສັ້ນ ໝວກ ນ້ຳຊອດ. ອໍ ປະເພດພວກເຄື່ອງປຸງ. ແມ່ນ ເພິ່ນໃຫ້ງົບມາແລ້ວຕົວນີ້ ເຄື່ອງປຸງເນາະ. ເອົາງົບມາ ປະເພດພວກພຸ້ນແຫຼະເນາະ ຖ້ວຍບ່ວງໂຕຊາມ ບ່ອນໄວ້ໝາກພິກປຸງ ເຄື່ອງປຸງມັນອີກ ຫຼາຍຢູ່ໄດ໋ລະ. ໂດຍ. ຊ່ວງແລກໆເນາະ ກໍຊິໜັກໆແດ່ຫັ້ນແຫຼະ. ຊ່ວງແລກໆ ພໍຂັ້ນຕອນແລກ ພໍຜ່ານໄປເຮົາຮູ້ຈັກເລື່ອງ ມັນກະຊິຈັກເອງມັນດອກ ບັດນີ້ກໍໄດ້. ໂດຍ. ເນາະ ກະພຸ້ນແຫຼະ ດຽວໃນອະນາຄົດກ່ອນ ຄັນວ່າບໍ່ຈິດເອງ ພີ່ນ້ອງເອີຍ ເວົ້າບໍ່ຊ່າງເລີຍເນາະ ອາດຊິຮຽນສູດໃຫ້ທາງມີນາມາຮຽນສູດນຳກ່ອນເນາະ. ໂດຍ. ເປີດຮ້ານຂາຍເຝີຈັກບໍ່ຈິດເອງກໍໄດ້ ໂຍ ເວົ້າໄປຊັ້ນແຫຼະ ພີ່ນ້ອງເອີຍເນາະ. ຖືວ່າພໍໄດ້ກຸມປາກກຸມທ້ອງນຳ. ໃຄຢູ່ທາງນ້ອງແຄມທາງແດ່. ໂດຍ ນັ້ນແຫຼະ ໃນຄວາມຄິດກະຄິດເຫັນວ່າມັນເປັນແຄມທາງ ໜ້າຊິພໍໄດ້ຢູ່ໄດ້ຂາຍຢູ່ ເຮັດໃຫ້ມັນດຶງດູດລູກຄ້າແດ່ສັກເລັກສັກໜ້ອຍເນາະ. ໂດຍ. ມີເຝີ ມີຂະໜົມ ຂອງເຢັນ ຕູ້ເຢັນລົງມາເນາະ ຂາຍຂອງ. ໂດຍ. ນ້ຳແດ່ຫັ້ນແຫຼະ ພໍລູກຄ້າເຂົາເຈົ້າມາແວະ. ຊ່າງເດ້ ເປັນຢູ່ບໍ່ ຊ່າງສ້ອມແປງ? ອັນນີ້ຍັງບໍ່ເຄີຍເຮັດ ຍັງບໍ່ເຄີຍເນາະ. ມັນຄວບຄູ່ກັບຕົວນັ້ນເດ້ ພີ່ນ້ອງເອີຍເນາະ. ໂອ້ຍ ລູກຄ້ານີ້ມາເລີຍແຫຼະ ທັງແປງລົດແປງລານຳແດ່. ນີ້ກໍບອກໄປແນວທາງທີ່ວ່າມັນຊິນັ້ນ ແຕ່ວ່າມັນເຮົາບໍ່ເຄີຍເນາະ. ໂດຍ. ເຮົາບໍ່ເຄີຍ ພີ່ນ້ອງເອີຍ ບອກບໍ່ໄດ້ ອະນາຄົດເຮົາເນາະ. ບາງເທື່ອບາງທີໄປຮຽນມາເປັນ ແລ້ວພໍໄດ້ເປີດກໍມີ. ເປັນຊ່າງຂີ້ດື້ເດ້ເນາະ ຈອດຢາງວ່າຊັ້ນ. ເອົາມັນຈອດຢາງກໍໄດ້ນະ ລອງເບິ່ງບໍ່? ເອົາແຕ່ຈອດຢາງແຫຼະເນາະ. ຢາງລົດຈັກຈອດເປັນຢູ່ບໍ່? ບໍ່ເຄີຍ ເພາະວ່າບໍ່ມີເຄື່ອງມືເດ້ ບໍ່ມີເຄື່ອງມືເນາະ. ໂດຍ. ຈອດຢາງເອົາວ່າຊັ້ນ ພີ່ນ້ອງເອີຍ ຈອດຢາງ ຈອດເດັກ ຈອດເດັກເດ້. ຍັງບໍ່ເຄີຍເຫັນ ຍັງບໍ່ເຄີຍເນາະ ບໍ່ມີເຄື່ອງມື. ເອົາຢ່າງໜ້ອຍເນາະ ບໍ່ຈິດເອງກໍຄິດໄວ້ຢູ່ ຖ້າຫາກບໍ່ຈິດເອງໃນອະນາຄົດຕໍ່ໄປເນາະ ເທົ່າ ຫຼືວ່າອາຍຸເຮົາກະວ່າອອກນອກບໍ່ໄດ້ ເວົ້າບໍ່ຊ່າງເນາະ. ແມ່ນ. ໜຶ່ງມາແມ່ນຢູ່ ລົດເຮົາແປງບໍ່ເປັນ ກໍເອົາເຄື່ອງຈອດນີ້ ບໍ່ຈິດຮ້ອຍທັງຮ້ອຍ ເຂົາແນ່ນອນຄືຊິມາຈອດນຳຢູ່ດອກ ຈອດເດັກຈອດຫຼານະ ພີ່ນ້ອງເອີຍ. ພໍເຂົາເຈົ້າລົງໄຮ່ລົງນາເນາະ ຈອດນັ້ນຈອດນີ້ ບໍ່ຈິດເຊື່ອວ່າໄດ້ ຕົວນີ້ຈອດພາຍນອກເດ້ ເຄື່ອງໃນລົດເຮົາບໍ່ຈັກ ເຮົາກໍບໍ່ແປງເນາະ. ໂດຍ. ໃນເລື່ອງຂອງທາງຈອດຢາງລົດກະມີເຄື່ອງມັນກະຄືຊິບໍ່ຍາກດອກເນາະ. ໂດຍ. ກະເອົາໂຕຂ້າງນອກມັນນີ້ແຫຼະ ໂຕເຮົາມອງເຫັນນີ້ແຫຼະເນາະ. ໂດຍ. ຄືຊິໄດ້ຢູ່ຫັ້ນນະ ມີຈອດຢາງກັບຈອດເດັກນີ້ແຫຼະ ຄືຊິໂອເຄຢູ່ ແຕ່ເລື່ອງແປງນີ້ກະຈັ່ງວ່າກັນເນາະ. ໄດ້ຢູ່ດອກ ນ້ອງໆເພິ່ນໄດ້ຢູ່ດອກ ພີ່ນ້ອງເອີຍເນາະ. ຟັງໄປເນາະ. ໂດຍ. ສູ້ໄປ ຄ່ອຍເກັບຄ່ອຍອອມເອົາເນາະ. ໂດຍ. ເຕີມລົມ ຊື້ໝໍ້ເຕີມ ອັນເຕີມລົມມາອີກ ເຕີມລົມກໍພໍມີ ຈອດຢາງ ຈອດເດັກຫັ້ນ ສາມຢ່າງນີ້ເດ້ ເຊິ່ງກັບທັງເມຍເນາະ. ໂດຍ. ໂອ້ ກໍເມຍກໍຂາຍຂອງ. ໂອ້ຍ ເຂົາຖ່າຍຢູ່ເດ້ ມັນຢູ່ແຄມທາງພຸ້ນນະ. ແມ່ນ. ມັນເຫັນ ມອງເຫັນໂລດນະ ເຫັນແວວ ເຫັນແວວ ຄືຊິໂອເຄຢູ່ພີ່ນ້ອງເອີຍ. ມີໂອກາດຫຼາຍກວ່າ ເພາະວ່າເຮົາຢູ່ຕິດທາງໃຫຍ່ກໍວ່າແມ່ນ. ແມ່ນ ທາງໃຫຍ່. ເພາະວ່າສາຍທາງເລກ 10 ເຮົານີ້ມັນກໍຕ້ອງໄດ້ຜ່ານນີ້ເບິດຢູ່ແລ້ວ. ຫຼາຍບ້ານ. ແມ່ນ. ຫຼາຍບ້ານພີ່ນ້ອງເອີຍເນາະ ຈັ່ງວ່າ ເອົ້າ ດີໃຈນຳເພິ່ນໄດ໋ ມີແຕ່ຟ້າວເຮັດຫັ້ນແຫຼະ. ໂດຍ. ຟ້າວເຮັດ ເປັນຫຍັງຄືວ່າຈັ່ງຊັ້ນ? ຖ້າເຮົາຖ້ານຳຫຼັງ ຕາມຫຼັງໝູ່ນະ ໂອ້ ເນາະ. ໂດຍ. ຄືຈັ່ງວ່າໃຜໄວ ໃຜໄວນະໃຜໄດ້ເນາະ. ໂດຍ. ມັນຢູ່ນີ້ນະ. ຄືເພິ່ນວ່າເນາະ ດື້ກໍດີ ຊູຊີລະໄດ້. ແມ່ນອີ່ຫຼີ. ໄດ້ຊັ້ນເນາະ ຄືຊິປະມານນີ້ແຫຼະ ມີແຕ່ດີໃຈນຳນ້ອງເນາະ. ໂດຍ. ຈັ່ງໃດກໍຂໍໃຫ້ພຸ້ນແຫຼະ ມາເລີຍ ຄວາມຝັນເປັນຈິງແລ້ວໄວ ໆ ໃຫ້ຍິ້ມເປີຍໆ ອ້າຍ. ໄປຫາໝໍແລ້ວຍິ້ມມາເນາະ. ຖືກເຂັມແລ້ວຍິ້ມມາໂລດເນາະ. ຖືກເຂັມແລ້ວຍິ້ມໂລດພີ່ນ້ອງເອີຍ. ໂອ້ຍ ເນາະ ພຸ້ນ ໂດນບໍ່? ຄົນເອງກໍກົ້ນກໍຍິ້ມໂລດ. ສູ້ໆ ສູ້ໆ ເນາະ. ສອງເຂັມບໍ່? ໂອເຄນ້ອງ ຂອບໃຈ ຂອບໃຈນ້ອງເອີຍ. ສະບາຍດີ ສະບາຍດີ ສະບາຍດີເດີ ສະບາຍດີ. ບໍ່ໄຫວແມ່ນບໍ່? ແລ້ວ ຕ້ອງໄປເຕີມເນາະ ໄປສັກເອົາຫັ້ນແຫຼະ ມັນຈັ່ງລົງໄວ. ກິນແຕ່ເມື່ອຈະກິນນະ. ບໍ່ໄດ້ດອກກິນນະ. ກິນແລ້ວກໍຊ່ວງຈັກໜ້ອຍກໍໄໝ. ແມ່ນຢູ່ໃດ໋ ບໍ່ໄດ້ຜິດຢາ ມັນກິນມັນບໍ່ໄດ້ແຮງຊ່ຳສັກໃດ໋ເນາະ. ແມ່ນ. ມັນບໍ່ໄດ້ແຮງຊ່ຳສັກ. ສັກກົ້ນບໍ່? ນີ້ເນາະ ເອີ ຢາແນວສີເທົາເນາະ. ພໍມາເຮັດເອົາແລ້ວ ເຮົາຫາຍຊ່ວງໄຂ້ຊ່ຳໃດຊ່ຳໜຶ່ງ ຫຼືວ່າກະວ່າມັນຊິ ມັນເຊົາຫັ້ນແຫຼະເນາະ. ເຮົາກໍຄ່ອຍເຮັດຕາມຮົ່ມຕາມເງົາຫັ້ນແຫຼະ ນັ່ງເຮັດຕື້ໆຕາດໆໄປ. ເອົາຢ່າແນວ ພໍບໍ່ພໍກໍຈັ່ງວ່າກັນອີກເທື່ອເນາະ. ເປັນໃດອາການຕອນນີ້ຊະ? ກໍຄີງຮ້ອນໜ້ອຍໜຶ່ງ. ຄີງຮ້ອນບໍ່? ອາການ ຕອນເຊົ້ານະຊື່ນ ຕອນເຊົ້າ ຕອນເຊົ້າຊື່ນ ຄືມາແຕ່ບໍ່ນອນລະຍ່າງກະທ່ຽງ ພໍຕອນທ່ຽງມາເລີ່ມໜັກໆມາ. ອາການເມື່ອຍໆແລ້ວບໍ່? ເມື່ອຍຢູ່ບໍ່? ບໍ່ໄດ້ເມື່ອຍບໍ່? ມີແຕ່ຄີງຮ້ອນ. ຄີງຮ້ອນຄືເປັນໄຂ້ໂລດນະຕິ? ແມ່ນຢູ່ເດ້ເນາະ ມັນເປັນໄຂ້ ແຕ່ວ່າຮູ້ສຶກໜາວຢູ່ບໍ່? ໜາວບໍ່? ກວດກໍວ່າເປັນໄຂ້ຫວັດ. ໄຂ້ຫວັດບໍ່? ໄຂ້ຫວັດທຳມະດາ. ກວດເລືອດ. ກວດເລືອດບໍ່? ນອນ ຄືວ່າແລ້ວ ໄຂ້ຍຸງເຄີຍເປັນບໍ່? ໄຂ້ຍຸງ. ບໍ່ເຄີຍເປັນ. ແຕ່ວ່າເນາະ ມັນຕ່າງກັນເດ້. ໄຂ້ຍຸງນີ້ ໂອ້ ຮອດຍາມໜາວນີ້ຄືສັ່ນດຸດໆໆໆເອງໂລດເດ້ ກໍດີ. ແຄ່ນີ້ໄຂ້ຫວັດກໍບຸກເນາະ. ລາວເຮັດວຽກໜັກແໜ້ນນຳແດ່ ໜຶ່ງມາຮ່າງກາຍເຮົາເນາະ ແຕ່ຂະໜາດເຮົາເອງນີ້ກໍຍັງ ເອົ້າ ວ່າລອດຢູ່ບໍ່ນໍ ລອດຢູ່ບໍ່ນໍ ວ່າຊັ້ນໃດ ຍັງມິນໆຄືກັນໄດ້ ເບິ່ງຈາກເຈົ້າຂອງອັນນີ້ກໍໄດ້. ແຕ່ວ່າເຮົາກໍຄ່ອຍກິນຢາໄປນຳ ເອົາບໍ່ໄຫວແມ່ນບໍ່ນີ້ກໍ ຢາກໍກິນຕ້ານຢູ່ເນາະ. ຕະຫຼອດ ໜ້ອຍໜຶ່ງ. ໄດ້ບໍ່ ອັນ 10 ນາທີ ກໍໄໝ. ທີນີ້ລະລົງໄປນັ່ງຫຼິ້ນຈັກໜ້ອຍໄໝ. ບາດນີ້ເຫື່ອອອກນະ ເຫື່ອຍົບກໍໄໝອີກ. ເຫື່ອຍົບກໍໄໝອີກເນາະ. ເອົາ ນັ້ນແຫຼະ ຊັ້ນນ້ອງເອີຍ ດີເຊົາໄວໆ ເຊົາໄວໆ. ຫາກເຄີຍມີແຕ່ໄປຫັ້ນບໍ່? ເປັນໄຂ້ເປັນໜາວມາໄປຫັ້ນບໍ່? ໄປນະ ເທື່ອຄັນບໍ່ໜັກປານໃດ ຄັນແຮງເລີຍກໍລົງເຊໂນກໍໄດ້ແຕ່ລະເທື່ອ. ນ້ອງສາວເພິ່ນເປັນຈັ່ງໃດ? ນ້ອງສາວເພິ່ນ ນ້ອງສາວເພິ່ນກໍ ໄຂ້ແດ່. ໄຂ້ແດ່. ໃສ່ນ້ຳເກືອ. ໃສ່ນ້ຳເກືອຄືກັນ. ຄືນເມື່ອວານນີ້ເດ້ 12 ໂມງຍັງຢູ່ບ້ານເດີ. ຄືກັນເນາະ. ນ້ອງຫຼານນອນຊ່ວຍທ້ອງໃນເຮືອນ ແມ່ວ່າແມ່ເຈົ້າຢູ່ເຮືອນບໍ່ໄປ. ພໍ່ກັບແມ່ກໍໄປສົ່ງນ້ອງວີໄປ. ຊັ້ນແຫຼະພີ່ນ້ອງເອີຍເນາະ ມັນອາກາດ ໄດ້ເຂົ້າຜູ້ນັ້ນໄດ້ເຂົ້າຜູ້ນີ້ກໍ ໂອ້ຍ ແມ່ນຄວາມເພິ່ນວ່າເປັນໄຂ້ຫວັດຫັ້ນແຫຼະເນາະ. ນ້ຳມູກນ້ຳມະສັງໄດອອກມາໂລດໃດ໋ພີ່ນ້ອງເອີຍເນາະ. ນ້ອງດາວເປັນພ້ອມກັນເລີຍ. ແມ່ນບໍ່? ໂດຍ. ເຫັນບໍ່? ມື້ດຽວກັນອີກ. ນ້ອງດາວເນາະ. ຢູ່ເຮືອນບໍ່ດຽວນີ້? ຢູ່ ນອນຢູ່. ນອນບໍ່? ການໄຫວບໍ່ເນາະ? ດຽວຊິໄປອັບເດດເບິ່ງກ່ອນເນາະ. ດຽວ ໂອ້ຍ ບໍ່ໄປເບິ່ງນ້ອງແທ້ ວ່າໄດ້ຫັ້ນ FC ຊິວ່າອີກເນາະ. ດຽວຊິໄປຢ້ຽມເບິ່ງນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ເປັນໄຂ້ເພິ່ນນະ. ເປັນຫຍັງນີ້ກັບນ້ອງຫຼ້າ. ເຂົ້າໄປເບິ່ງໜຶ່ງນະ. ອາການເປັນໄຂ້ເປັນໜາວຊຸມື້ນີ້ເນາະ. ຊິໄດ້ນີ້ ບັດລົມກໍລົມ ເຫັນບໍ່ນີ້? ບັດຮ້ອນກໍຮ້ອນ. ບັດຮ້ອນກໍຮ້ອນ. ຮ້ອນຈົນຢູ່ກໍບໍ່ໄດ້. ມັນຮ້ອນມາແຮງໆ ເລີຍ. ບັດຕອນຮ້ອນ ມາໄດ້ຝົນກໍໄດ້ບາດນີ້. ຮ້ອນແລ້ວກໍຢູ່ບໍ່ໄດ້ ແລ້ວກໍເດັກນ້ອຍກໍກິນແຕ່ນ້ຳແຂງ. ບັດນີ້ກໍມື້ອັນນີ້ກໍ ກິນຫຼາຍແລ້ວເປັນຫວັດຕິບາດນີ້. ແມ່ນຢູ່ເດ້ເນາະ. ແມ່ນ. ນ້ຳແຂງ ນ້ຳແຂງຊື້ມາ ຈັກໜ້ອຍກໍເອົາ ຈັກໜ້ອຍກໍເອົາມາກິນເທົ່ານີ້. ບໍ່ກິນບັດມັນຮ້ອນ ຢູ່ ບໍ່ກິນມັນຮ້ອນຕິ. ແມ່ນ. ບໍ່ໄດ້. ຄືວ່າໄດ້ເຮົາເຮັດວຽກເມື່ອຍໆ ໂລດ ໂອ້ ບໍ່ກິນນ້ຳເຢັນມັນບໍ່ໄດ້ເນາະ ຕ້ອງກິນນ້ຳເຢັນໆ ກ່ອນນະ ມັນຈັ່ງມີແຮງວ່າຊັ້ນ. ມັນຈັ່ງວ່າເຮົາກິນຫຼາຍເກີນນີ້ເນາະ ມັນກໍເປັນແນວນັ້ນແຫຼະ. ມັນຫາກຊິຮ້ອນ ຍັງຊິຮ້ອນອີກຢູ່ບໍ່ເນາະ ຫຼືວ່າຈັ່ງ ລົມແທ້ໆ ພີ່ນ້ອງເອີຍ. ພັດລົມເນາະ. ລົມ ລົມ ລົມ. ມື້ນີ້ບໍ່ໄດ້ລົມ ມື້ນີ້ພັດລົມ. ລົມໜາວ ລົມພັດເດີພີ່ນ້ອງເດີເນາະ. ພຸ້ນໄດ້ຊະເດີນ້ອງເດີ. ອັນນີ້ກໍທາງແມ່ເພິ່ນເນາະ ຊື້ໃຫ້ຫັ້ນແຫຼະ. ແລ້ວກໍໃນເລື່ອງເຄື່ອງຂອງຕ່າງໆ ທາງແມ່ເພິ່ນຊື້ໃຫ້ເບິດເນາະ. ອັນນີ້ກໍພັງເບິ່ງ ບາດນີ້ກໍໄດ້ເນາະ ເຮັດໄປ ເຮັດໄປເລື້ອຍໆ ຈົນກວ່າມັນ ເຄື່ອງອຸປະກອນເຮົາມັນຊິເບິດເນາະ. ເລື່ອງປູນເລື່ອງມາສັງກະຍົກໃຫ້ທາງນ້ອງເສືອທອງບຸກຕໍ່ກ່ອນເນາະ. ສ່ວນທາງນ້ອງຊາລານີ້ກະ ໃນເລື່ອງການເຮັດນີ້ກະຄືຊິໄດ້ເຮັດຕົວນີ້ກ່ອນເນາະ. ຢ່າແນວກ່ອນ ມັນຈັ່ງແລ້ວໄປຕາມຂັ້ນຕອນມັນ ຄືເວົ້າແຫຼະ. ນັ້ນ ຟັງໄປພີ່ນ້ອງ ເຫັນບໍ່ ມົດນະ ມັນມີມົດເນາະ. ມີມົດ. ຫຼານກໍຍັງບໍ່ມີອັນຖູພື້ນຢູ່. ອັນຖູພື້ນບໍ່? ໂດຍ. ຕ້ອງໄດ້ຖູເດ້ເນາະ. ໂດຍ. ຕ້ອງໄດ້ຖູ. ມີອັນຖູ. ຖູ. ໂອ້ ອັນຂັດເນາະ ອັນຂັດ ອັນຖູ. ແມ່ນໆໆໆ ພີ່ນ້ອງ. ຈ້ອຍ. ສະໄຕຄືນ້ອງຈ້ອຍນ້ອງດາວນີ້ບໍ່? ເອົາແບບເຮືອນຂອງອັນຂອງນ້ອງຈ້ອຍ. ນ້ອງຈ້ອຍເປັນຈັ່ງໃດຂອງນ້ອງຈ້ອຍ? ມີອັນນັ້ນເດ້ ປັດນ້ຳອອກບໍ່? ກີດບໍ່? ເຮີ້ຍ ປັດນະ. ໂດຍ. ໂອ້ ເນາະ ພຸ້ນແຫຼະ ຊະ ດຽວຈຶ່ງວ່າກັນເນາະ ເປັນຈັ່ງໃດ ໂຕໃນເລື່ອງຂອງທາງຖູພື້ນກັນບໍ່ຖູ ບໍ່ຈົບບໍ່ງາມເນາະ ເປື້ອນ ຕິດຢາແນວໃສ່ຢູ່ ບໍ່ຄືຍັງບໍ່ສະຫວ່າງແທ້ ວ່າໄດ້ຫາເນາະ. ອັນນີ້ແຄ່ນີ້ເນາະ ເຮົາປັດ ເຮົາຖູ ເຮົາເຊັດ ເຮົານັ້ນລ້າງນີ້ ມັນກໍໃໝ່ແລ້ວ ອ່ຽມແລ້ວບັດນີ້ ເຂົ້າກັນກັບເຮືອນໃໝ່ ພີ່ນ້ອງເອີຍ. ເອົາເດີນ້ອງ ເຊົາໄວໆເນາະ ເຊົາໄວໆ ເຮັດວຽກເຮັດງານນີ້ແລ້ວເນາະ ມັນຈັ່ງແລ້ວໄວແດ່. ນ້ອງສີທອງແຮ່ງຄິດຮອດຢູ່ຫັ້ນເນາະ. ບັດມາທາງຂອງເຮົາໂລດ ມີແຕ່ຄົນເປັນບໍ່ໄດ້ຫັ້ນເນາະ ຊິວ່າແນວນີ້ແຫຼະ. ຕອນລາວ ລາວກໍເປັນຄືກັນ. ເອົາຄືນມາ. ໂດຍ ໂດຍ ເອົາຊະເດີ ດີເຊົາໄວໆ ດຽວຊິໄປຫານ້ອງດາວເພິ່ນກ່ອນ. ເອົາເດີແມ່ເດີ. ໂອເຄ ເອົາມາ ມາ ຢູ່ດີມີແຮງ ສະບາຍດີ ສະບາຍດີ. ຂອບມຸກຂອບໃຈຄືກັນ. ໄປຊັ້ນພີ່ນ້ອງເອີຍເນາະ. ໂອ້ຍ ມີແຕ່ຄົນເຈັບຄົນເປັນເນາະ ຊິແຫຼະນີ້ ເປັນຢ່າງດຽວກໍບໍ່ແມ່ນນັ້ນເດ້ພີ່ນ້ອງເອີຍ ເສຍເງິນນຳພ້ອມອີກເນາະ ເສຍເວລານຳອີກແດ່. ດຽວໄປຢາມທາງນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ໂອ້ຍ ເປັນຈັ່ງໃດ ໄຂ້ໜາວ ໄຄແດ່ແລ້ວບໍ່ ຫຼືວ່າຈັ່ງໃດເນາະ. ໄປຊັ້ນພີ່ນ້ອງເອີຍເນາະ ຈັ່ງໃດກໍຂໍຂອບບຸນຂອບຄຸນທາງແມ່ຫຼາຍໆເດີແມ່ເດີເນາະ ເອົາມາໃຫ້ມື້ນີ້ ໃນເລື່ອງຢາແນວ ຂໍຂອບບຸນຂອບຄຸນທາງແມ່ຫຼາຍໆ. ຢູ່ດີມີແຮງເດີແມ່ເດີ ຢູ່ດີມີແຮງ. ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍ ສະບາຍດີ ສະບາຍດີ.